ເຈົ້າ ທ່ານຜູ້ຊົມເນາະ ຈາກເຫດການດັ່ງກ່າວ ບັດນີ້ເຮົາມາເບິ່ງກັນທີ່ອີກໜຶ່ງເຫດການ ທ່ານຜູ້ຊົມເນາະ. ເພິ່ນບອກວ່າພົບແລ້ວກ່ຽວກັບເລື່ອງຂອງພະພຸດທະຮູບ ທີ່ວ່າໃນໄລຍະຜ່ານມານີ້ກໍໄດ້ມີໂຈນນີ້ໄດ້ໄປລັກເອົາພະພຸດທະຮູບເນາະ. ເຈົ້າ ແຕ່ວ່າໃນຕອນນີ້ກໍຄືວ່າເພິ່ນນີ້ໄດ້ນຳເອົາພະພຸດທະຮູບດັ່ງກ່າວນີ້ມາສົ່ງຄືນກັນແລ້ວ ທ່ານຜູ້ຊົມເນາະ. ຈາກກໍລະນີທີ່ວ່າມີເລື່ອງຂອງໂຈນໃຈບາບນີ້ໄດ້ລັກເອົາພະພຸດທະຮູບໄປຈາກວັດລັດຕະນະອຳພາລາມ ບ້ານພ້າວເໜືອ ເມືອງປາກງື່ມ ນະຄອນຫຼວງວຽງຈັນ ໃນວັນທີ 1 ພະຈິກ 2018 ທີ່ຜ່ານມາ, ເຊິ່ງວ່າປັດຈຸບັນນີ້ແມ່ນໄດ້ພົບເຫັນພະພຸດທະຮູບດັ່ງກ່າວແລ້ວ ໂດຍໄດ້ມີພົນລະເມືອງດີແຈ້ງໃຫ້ເຈົ້າໜ້າທີ່ໄດ້ຮູ້ວ່າ ໄດ້ພົບເຫັນພະພຸດທະຮູບດັ່ງກ່າວນີ້ ທີ່ວ່າຖືກໂຈນໃຈບາບນີ້ລັກໄປ. ເຈົ້າ ທາງຫ້ອງການ ປກສ ເມືອງໄຊທານີ ນະຄອນຫຼວງ ກໍໄດ້ມີການເຂົ້າໄປກວດກາກວດສອບ ແລ້ວກໍພົບເຫັນວ່າພະອົງດັ່ງກ່າວແມ່ນຂອງວັດລັດຕະນະອຳພາລາມ ບ້ານພ້າວເໜືອ ທີ່ຖືກລັກໄປຢ່າງແທ້ຈິງ. ຈຶ່ງໄດ້ມີການນຳເອົາພະດັ່ງກ່າວນີ້ໄປສົ່ງຄືນ, ພະພຸດທະຮູບດັ່ງກ່າວນີ້ເນາະ ນຳໄປສົ່ງຄືນຢູ່ທີ່ວັດດັ່ງກ່າວເປັນທີ່ຮຽບຮ້ອຍແລ້ວນັ້ນເອງເນາະ. ກໍຖືວ່າເປັນອີກໜຶ່ງເຫດການດີໆ ທີ່ວ່າ ເຈົ້າ ທາງໂຈນໃຈບາບນີ້ເພິ່ນກໍລັກໄປ ຄືຊິແມ່ນເອົາໄປເຊື່ອງຢູ່ບ່ອນໃດບ່ອນໜຶ່ງບໍ່ ແລ້ວພົນລະເມືອງດີໄປເຈີເຫັນ ກໍເລີຍວ່າໄດ້ນຳແຈ້ງໄປນຳທາງພາກສ່ວນທີ່ກ່ຽວຂ້ອງເນາະ ກໍໄດ້ນຳເອົາພະພຸດທະຮູບດັ່ງກ່າວໄປສົ່ງນັ້ນເອງ. ຄິດໄດ້ແນວໃດເນາະ ໄປລັກພະພຸດທະຮູບ ເຈົ້າ ເປັນຂອງຄູ່ບ້ານຄູ່ເມືອງ. ແມ່ນແລ້ວ. ຄືຊິແມ່ນຮ້ອນຮົນ ແລ້ວກໍເລີຍ ແມ່ນແລ້ວ ວາງເພິ່ນໄວ້ ເອົາໄປບໍ່ໄດ້ ວ່າຊັ້ນຊະເນາະ. ອັນນີ້ເວົ້າເປັນຄວາມເຊື່ອສ່ວນບຸກຄົນ. ເຈົ້າ ອີກຄວາມເຊື່ອສ່ວນບຸກຄົນອີກອັນໜຶ່ງເດີທ່ານຜູ້ຊົມເດີ. ແລະພໍດີມື້ນັ້ນຫັ້ນນະ ໃນການທີ່ເພິ່ນເອົາພຸດທະຮູບໄປສົ່ງຢູ່ວັດຫັ້ນນະ ລົດຂອງໝູ່ຂ້າພະເຈົ້ານີ້ແຫຼະ ເປັນຄົນໄປແກ່ເອົາພຸດທະຮູບໄປສົ່ງ. ໃຫຍ່ບໍ່? ອົງໃຫຍ່ບໍ່? ອົງອາວໃຫຍ່ເຕີບຢູ່. ແລ້ວບັດນີ້ລະ ອັນນະ ລົດທີ່ແກ່ໄປສົ່ງຫັ້ນ ຫຼາຍຄົນເຫັນລົດທີ່ວ່າແກ່ພຸດທະຮູບໄປສົ່ງຫັ້ນ ເຫັນປ້າຍລົດໄປຊື້ເລກ ຖືກເບິດບ້ານ ພາກັນຖືກເລກເບິດບ້ານ. ໂອ້ ໝູ່ເຂົາເຈົ້າກໍໄປຊື້ລົດໃໝ່ອີກ ໃສ່ປ້າຍດຽວກັນອີກ. ເຈົ້າ ອັນມໍໄຊຫັ້ນບໍ່? ເອີ ແມ່ນແລ້ວ ມໍໄຊພໍ່ນັ້ນແຫຼະ. ໂອ້ ເຈົ້າບໍ່ຊື້? ຂ້ອຍບໍ່ຊື້ ເຈົ້າຂອງເພິ່ນກໍບໍ່ຊື້ ເພິ່ນຍັງເຫຼືອໃຈຢູ່. ບໍ່ ອັນນີ້ເປັນຄວາມເຊື່ອສ່ວນບຸກຄົນເດີທ່ານຜູ້ຊົມເດີ. ຖືກເລກກັນເບິດບ້ານ ເຈົ້າ ເຈົ້າຂອງລົດບໍ່ຖືກ ທ່ານຜູ້ຊົມ. ເຈົ້າ. ສະບາຍດີ ຂ້າພະເຈົ້ານາງມາລີນາ ຈຳລອງເພດເນາະ ຈາກລາຍການສະບາຍດີເມືອງລາວໃນຕອນເຊົ້າ ອອກອາກາດວັນຈັນເຖິງວັນສຸກ ແລ້ວກໍລາຍການເມືອງລາວວັນນີ້ອອກອາກາດຕອນແລງຈັນຮອດສຸກເຊັ່ນດຽວກັນ. ຕອນນີ້ທ່ານຜູ້ຊົມສາມາດຕິດຕາມລາຍການຂອງເຮົາທັງໝົດທາງໂທລະພາບລາວສະຕາໄດ້ແລ້ວ ຜ່ານທາງຊ່ອງ YouTube Channel ເນາະ. ເຂົ້າໄປເບິ່ງພວກເຮົາແລ້ວກໍຢ່າລືມກົດ Subscribe ຕິດຕາມພວກເຮົາກັນແດ່ກໍແລ້ວກັນ ຢູ່ບ່ອນນີ້ເລີຍເນາະ. ຢ່າລືມກໍແລ້ວກັນນະ ເຂົ້າໄປເບິ່ງກັນໄດ້ ຫຼາກຫຼາຍລາຍການເລີຍທີ່ໜ້າສົນໃຈ ຢ່າລືມກົດຕິດຕາມກັນເດີ Subscribe.